ພະທຳປະຈຳວັນຂອງພະເຈົ້າ. ເມື່ອພະເຢຊູສະເດັດມາເພື່ອປະຕິບັດພາລະກິດຂອງພະອົງ, ມັນກໍຢູ່ພາຍໃຕ້ການຊົງນຳຂອງພະວິນຍານບໍລິສຸດ. ພະອົງກະທຳດັ່ງທີ່ພະວິນຍານບໍລິສຸດຕ້ອງການ ແລະ ບໍ່ໄດ້ອີງຕາມພະສັນຍາເດີມໃນຍຸກແຫ່ງພະບັນຍັດ ຫຼື ຕາມພາລະກິດຂອງພະເຢໂຮວາ. ເຖິງແມ່ນພາລະກິດທີ່ພະເຢຊູມາເພື່ອປະຕິບັດນັ້ນ ບໍ່ໄດ້ປະຕິບັດຕາມກົດລະບຽບຂອງພະເຢໂຮວາ ຫຼື ພະບັນຍັດຂອງພະເຢໂຮວາ, ແຫຼ່ງກຳເນີດຂອງພະອົງທັງສອງແມ່ນສິ່ງດຽວກັນ ແລະ ເໝືອນກັນ. ພາລະກິດທີ່ພະເຢຊູປະຕິບັດເປັນຕົວແທນໃຫ້ກັບພະນາມຂອງພະເຢຊູ ແລະ ມັນເປັນຕົວແທນໃຫ້ກັບຍຸກແຫ່ງພະຄຸນ. ສຳລັບພາລະກິດທີ່ພະເຢໂຮວາປະຕິບັດນັ້ນ ແມ່ນເປັນຕົວແທນໃຫ້ກັບພະເຢໂຮວາ ແລະ ມັນເປັນຕົວແທນໃຫ້ກັບຍຸກແຫ່ງພະບັນຍັດ. ພາລະກິດຂອງພະອົງທັງສອງ ແມ່ນພາລະກິດຂອງພະວິນຍານອົງດຽວໃນສອງຍຸກທີ່ແຕກຕ່າງກັນ. ພາລະກິດທີ່ພະເຢຊູປະຕິບັດພຽງແຕ່ສາມາດເປັນຕົວແທນໃຫ້ກັບຍຸກແຫ່ງພະຄຸນ ແລະ ພາລະກິດທີ່ພະເຢໂຮວາປະຕິບັດ ກໍພຽງແຕ່ສາມາດເປັນຕົວແທນໃຫ້ກັບພະສັນຍາເດີມໃນຍຸກແຫ່ງພະບັນຍັດ. ພະເຢໂຮວານຳພາປະຊາຊົນອິດສະຣາເອນ ແລະ ອີຢິບເທົ່ານັ້ນ ແລະ ທຸກຊົນຊາດທີ່ຢູ່ນອກອິດສະຣາເອນ. ພາລະກິດຂອງພະເຢຊູໃນພະສັນຍາໃໝ່ໃນຍຸກແຫ່ງພະຄຸນນັ້ນ ແມ່ນພາລະກິດຂອງພະເຈົ້າພາຍໃຕ້ພະນາມຂອງພະເຢຊູເພື່ອນຳພາຍຸກນັ້ນ. ຖ້າເຈົ້າເວົ້າວ່າ ພາລະກິດຂອງພະເຢຊູແມ່ນອີງຕາມພາລະກິດຂອງພະເຢໂຮວາ, ພະອົງບໍ່ໄດ້ລິເລີ່ມພາລະກິດໃໝ່ໃດເລີຍ ແລະ ທຸກສິ່ງທີ່ພະອົງກະທຳແມ່ນຕາມພະທຳຂອງພະເຢໂຮວາ, ຕາມພາລະກິດຂອງພະເຢໂຮວາ ແລະ ການທຳນາຍຂອງເອຊາຍາ. ຖ້າເປັນແບບນັ້ນແລ້ວ, ພະເຢໂຮວາກໍຈະບໍ່ແມ່ນພະເຈົ້າທີ່ກາຍມາເປັນມະນຸດ. ຖ້າພະອົງປະຕິບັດພາລະກິດຂອງພະອົງໃນລັກສະນະນີ້, ພະອົງກໍຈະໄດ້ເປັນອັກຄະສາວົກ ຫຼື ເປັນພຽງຄົນງານໃນຍຸກແຫ່ງພະບັນຍັດ. ຖ້າມັນເປັນຄືກັບເຈົ້າເວົ້າ, ແລ້ວພະເຢຊູກໍຈະບໍ່ສາມາດລິເລີ່ມຍຸກໃໝ່ໄດ້ ຫຼື ພະອົງຈະບໍ່ສາມາດປະຕິບັດພາລະກິດໃດໆໄດ້ເລີຍ. ເຊັ່ນດຽວກັນ, ພະວິນຍານບໍລິສຸດກໍຕ້ອງໄດ້ປະຕິບັດພາລະກິດຂອງພະອົງຜ່ານທາງພະເຢໂຮວາເປັນຫຼັກ ແລະ ຖ້າຫາກບໍ່ໄດ້ປະຕິບັດຜ່ານທາງພະເຢໂຮວາ, ພະວິນຍານບໍລິສຸດກໍຈະບໍ່ສາມາດປະຕິບັດພາລະກິດໃໝ່ໄດ້ເລີຍ. ມະນຸດເຂົ້າໃຈພາລະກິດຂອງພະເຢຊູໃນລັກສະນະນີ້ ແມ່ນເປັນການເຂົ້າໃຈຜິດ. ຖ້າມະນຸດເຊື່ອວ່າພາລະກິດທີ່ພະເຢຊູແມ່ນຖືກປະຕິບັດໂດຍອີງຕາມພະທຳຂອງພະເຢໂຮວາ ແລະ ອີງຕາມການທຳນາຍຂອງເອຊາຍາ, ແລ້ວພະເຢຊູເປັນພະເຈົ້າທີ່ບັງເກີດເປັນມະນຸດ ຫຼື ພະອົງເປັນພຽງຜູ້ປະກາດພະທຳ. ອີງຕາມມຸມມອງນີ້, ຈະບໍ່ມີຍຸກແຫ່ງພະຄຸນ ແລະ ພະເຢຊູກໍຈະບໍ່ແມ່ນການບັງເກີດເປັນມະນຸດຂອງພະເຈົ້າ, ຍ້ອນພາລະກິດທີ່ພະອົງປະຕິບັດບໍ່ສາມາດເປັນຕົວແທນໃຫ້ກັບຍຸກແຫ່ງພະຄຸນໄດ້ ແລະ ພຽງແຕ່ສາມາດເປັນຕົວແທນໃຫ້ກັບພະສັນຍາເດີມໃນຍຸກແຫ່ງພະບັນຍັດ. ສາມາດມີຍຸກໃໝ່ໄດ້ກໍຕໍ່ເມື່ອພະເຢຊູສະເດັດມາເພື່ອປະຕິບັດພາລະກິດໃໝ່, ເພື່ອເລີ່ມຕົ້ນຂັ້ນຕອນໃໝ່, ເພື່ອທຳລາຍພາລະກິດທີ່ໄດ້ກະທຳໃນອິດສະຣາເອນກ່ອນໜ້ານີ້ ແລະ ເພື່ອປະຕິບັດພາລະກິດຂອງພະອົງ ໂດຍບໍ່ໃຫ້ສອດຄ່ອງກັບພາລະກິດທີ່ພະເຢໂຮວາໄດ້ກະທຳໃນອິດສະຣາເອນ ຫຼື ກັບກົດລະບຽບເກົ່າໆຂອງພະອົງ ຫຼື ສອດຄ່ອງກັບກົດລະບຽບຕ່າງໆ. ແຕ່ກົງກັນຂ້າມ, ແມ່ນເພື່ອປະຕິບັດພາລະກິດໃໝ່ທີ່ພະອົງຄວນກະທຳ. ພະເຈົ້າເອງສະເດັດມາເພື່ອລິເລີ່ມຍຸກໃໝ່ ແລະ ພະເຈົ້າເອງສະເດັດມາເພື່ອນຳຍຸກດັ່ງກ່າວໄປສູ່ຈຸດສິ້ນສຸດ. ມະນຸດບໍ່ສາມາດປະຕິບັດພາລະກິດຂອງການເລີ່ມຕົ້ນຍຸກໃດໜຶ່ງ ແລະ ສິ້ນສຸດຍຸກດັ່ງກ່າວໄດ້. ຖ້າພະເຢຊູບໍ່ໄດ້ນຳພາລະກິດຂອງພະເຢໂຮວາມາສູ່ຈຸດສິ້ນສຸດ ຫຼັງຈາກທີ່ພະອົງສະເດັດມາ, ແລ້ວສິ່ງນັ້ນກໍຈະພິສູດໃຫ້ເຫັນວ່າ ພ ພະອົງເປັນພຽງມະນຸດເທົ່ານັ້ນ ແລະ ບໍ່ສາມາດເປັນຕົວແທນໃຫ້ກັບພະເຈົ້າໄດ້. ແນ່ນອນ, ຍ້ອນວ່າພະເຢຊູສະເດັດມາ ແລະ ໄດ້ສິ້ນສຸດພາລະກິດຂອງພະເຢໂຮວາ, ສືບຕໍ່ພາລະກິດຂອງພະເຢໂຮວາ ແລະ ຍິ່ງໄປກວ່ານັ້ນ, ກໍໄດ້ປະຕິບັດພາລະກິດຂອງພະອົງເອງ, ນັ້ນກໍຄື ພາລະກິດໃໝ່ ຈຶ່ງພິສູດໄດ້ວ່າ ນີ້ແມ່ນຍຸກໃໝ່ ແລະ ພະເຢຊູກໍຄືພະເຈົ້າເອງ. ພະອົງທັງສອງປະຕິບັດສອງຂັ້ນຕອນພາລະກິດທີ່ແຕກຕ່າງກັນ. ຂັ້ນຕອນທຳອິດແມ່ນຖືກປະຕິບັດໃນພະວິຫານ ແລະ ອີກຂັ້ນຕອນແມ່ນຖືກປະຕິບັດນອກພະວິຫານ. ຂັ້ນຕອນໜຶ່ງແມ່ນການຊີ້ນຳຊີວິດຂອງມະນຸດຕາມກົດໝາຍ ແລະ ອີກຂັ້ນຕອນແມ່ນການຖວາຍເຄື່ອງບູຊາແທນຄວາມຜິດບາບ. ພາລະກິດສອງຂັ້ນຕອນເຫຼົ່ານີ້ແມ່ນແຕກຕ່າງກັນຢ່າງສິ້ນເຊີງ. ມັນເປັນການແບ່ງຍຸກໃໝ່ອອກຈາກຍຸກເກົ່າ ແລະ ມັນຖືກຕ້ອງທີ່ສຸດທີ່ຈະເວົ້າວ່າ ພວກມັນແມ່ນສອງຍຸກທີ່ແຕກຕ່າງກັນ. ສະຖານທີ່ຂອງພາລະກິດຂອງພະອົງທັງສອງກໍແຕກຕ່າງກັນ ແລະ ເນື້ອຫາຂອງພາລະກິດຂອງພະອົງທັງສອງກໍແຕກຕ່າງກັນ ແລະ ຈຸດປະສົງຂອງພາລະກິດຂອງພະອົງທັງສອງກໍແຕກຕ່າງກັນ. ເມື່ອເປັນແບບນັ້ນ, ຈຶ່ງສາມາດແບ່ງອອກເປັນສອງຍຸກ, ນັ້ນກໍຄື ພະສັນຍາເດີມ ແລະ ໃໝ່, ເຊິ່ງໝາຍຄວາມວ່າ ຍຸກໃໝ່ ແລະ ເກົ່າ. ເມື່ອພະເຢຊູສະເດັດມາ, ພະອົງບໍ່ໄດ້ເຂົ້າໄປໃນພະວິຫານ, ເຊິ່ງພິສູດໄດ້ວ່າ ຍຸກຂອງພະເຢໂຮວາໄດ້ຈົບສິ້ນລົງແລ້ວ. ພະອົງບໍ່ໄດ້ເຂົ້າໄປໃນພະວິຫານ ກໍຍ້ອນວ່າ ພາລະກິດຂອງພະເຢໂຮວາທີ່ຢູ່ໃນພະວິຫານແມ່ນສຳເລັດລົງແລ້ວ ແລະ ບໍ່ຈຳເປັນຕ້ອງປະຕິບັດຄືນໃໝ່ອີກ, ແລະ ຖ້າປະຕິບັດຄືນໃໝ່ ກໍຖືວ່າເປັນການເຮັດພາລະກິດນັ້ນຊ້ຳຄືນອີກຄັ້ງ. ການອອກຈາກພະວິຫານ, ການເລີ່ມຕົ້ນພາລະກິດໃໝ່ ແລະ ການລິເລີ່ມເສັ້ນທາງໃໝ່ທີ່ຢູ່ນອກພະວິຫານເທົ່ານັ້ນ, ພະອົງຈຶ່ງສາມາດນຳພາລະກິດຂອງພະເຈົ້າໄປສູ່ຈຸດສູງສຸດ. ຖ້າພະອົງບໍ່ໄດ້ອອກຈາກພະວິຫານເພື່ອປະຕິບັດພາລະກິດຂອງພະອົງ, ພາລະກິດຂອງພະເຈົ້າກໍຈະຢຸດຢູ່ເທິງພື້ນຂອງພະວິຫານ ແລະ ຈະບໍ່ມີການປ່ຽນແປງໃໝ່ໃດໆ. ດ້ວຍເຫດນັ້ນ, ເມື່ອພະເຢຊູມາ, ພະອົງຈຶ່ງບໍ່ໄດ້ເຂົ້າສູ່ພະວິຫານ ແລະ ບໍ່ໄດ້ປະຕິບັດພາລະກິດຂອງພະອົງໃນພະວິຫານ. ພະອົງປະຕິບັດພາລະກິດຂອງພະອົງຢູ່ນອກພະວິຫານ, ນຳພາສາວົກຂອງພະອົງ ແລະ ປະຕິບັດພາລະກິດຂອງພະອົງຢ່າງເປີດເຜີຍ. ການທີ່ພະເຈົ້າອອກຈາກພະວິຫານເພື່ອປະຕິບັດພາລະກິດຂອງພະອົງ ໝາຍຄວາມວ່າ ພະເຈົ້າມີແຜນການໃໝ່. ພາລະກິດຂອງພະອົງແມ່ນຕ້ອງຖືກປະຕິບັດຢູ່ນອກພະວິຫານ ແລະ ມັນກໍເປັນພາລະກິດໃໝ່ທີ່ບໍ່ໄດ້ຖືກຈຳກັດຢູ່ໃນລັກສະນະຂອງການຈັດຕັ້ງປະຕິບັດຂອງພາລະກິດນັ້ນ. ທັນທີທີ່ພະເຢຊູສະເດັດມາເຖິງ, ພະອົງໄດ້ນຳພາລະກິດຂອງພະເຢໂຮວາ, ເຊິ່ງຢູ່ໃນລະຫວ່າງຍຸກແຫ່ງພະສັນຍາເດີມນັ້ນ ໄປສູ່ຈຸດສິ້ນສຸດ. ເຖິງແມ່ນວ່າພະອົງທັງສອງຖືກເອີ້ນໂດຍສອງພະນາມທີ່ແຕກຕ່າງກັນ, ມັນກໍເປັນພະວິນຍານອົງດຽວກັນທີ່ສຳເລັດພາລະກິດທັງສອງຂັ້ນຕອນ ແລະ ພາລະກິດກໍຖືກປະຕິບັດສືບຕໍ່ກັນຢ່າງຕໍ່ເນື່ອງ. ຍ້ອນວ່າພະນາມແຕກຕ່າງກັນ ແລະ ເນື້ອຫາຂອງພາລະກິດກໍແຕກຕ່າງກັນ, ຍຸກຈຶ່ງແຕກຕ່າງກັນ. ເມື່ອພະເຢໂຮວາສະເດັດມາ, ນັ້ນແມ່ນຍຸກຂອງພະເຢໂຮວາ, ແລະ ເມື່ອພະເຢຊູສະເດັດມາ, ນັ້ນກໍແມ່ນຍຸກຂອງພະເຢຊູ. ດ້ວຍເຫດນັ້ນ, ໃນການມາແຕ່ລະຄັ້ງ, ພະເຈົ້າຈຶ່ງຖືກເອີ້ນເປັນຊື່ດຽວ. ພະອົງເປັນຕົວແທນໃຫ້ກັບຍຸກດຽວ ແລະ ພະອົງລິເລີ່ມເສັ້ນທາງໃໝ່, ແລ້ວໃນເສັ້ນທາງໃໝ່ແຕ່ລະຢ່າງນັ້ນ, ພະອົງນຳໃຊ້ຊື່ໃໝ່, ເຊິ່ງສະແດງວ່າພະເຈົ້າໃໝ່ຢູ່ສະເໝີ ແລະ ບໍ່ເຄີຍເກົ່າຈັກເທື່ອ, ແລະ ພາລະກິດຂອງພະອົງບໍ່ເຄີຍຢຸດກ້າວໄປຂ້າງໜ້າຈັກເທື່ອ. ປະຫວັດສາດກ້າວໄປຂ້າງໜ້າຢູ່ສະເໝີ ແລະ ພາລະກິດຂອງພະເຈົ້າກໍກ້າວໄປຂ້າງໜ້າຢູ່ສະເໝີ, ເພື່ອໃຫ້ແຜນການຄຸ້ມຄອງ 6000 ປີຂອງພະອົງຈົບສິ້ນລົງ, ມັນຕ້ອງສືບຕໍ່ກ້າວໄປຂ້າງໜ້າ. ໃນແຕ່ລະມື້ ພະອົງຕ້ອງປະຕິບັດພາລະກິດໃໝ່, ແຕ່ລະປີ ພະອົງຕ້ອງປະຕິບັດພາລະກິດໃໝ່. ພະອົງຕ້ອງລິເລີ່ມເສັ້ນທາງໃໝ່, ລິເລີ່ມຕົ້ນຍຸກໃໝ່, ເລີ່ມຕົ້ນພາລະກິດໃໝ່ ແລະ ຍິ່ງໃຫຍ່ກວ່າເດີມ. ແລະ ພ້ອມດ້ວຍສິ່ງເຫຼົ່ານີ້ ກໍຄືການນຳມາຂອງຊື່ໃໝ່ ແລະ ພາລະກິດໃໝ່.